ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກະນຳພາ FC ມາຫາສາວໂສດເປີດໃຈເນາະທຸກຄົນ. ເຊິ່ງສາວຜູ້ນີ້ກັບແມ່ສົມຫວັງກໍບໍ່ເຄີຍມາສຳພາດເພິ່ນຈັກເທື່ອເນາະ, ຖືວ່າມື້ນີ້ເປັນຄັ້ງແລກທີ່ໄດ້ມາສຳພາດເພິ່ນທຸກຄົນເດີ. ຖ້າວ່າ FC ທ່ານໃດສົນໃຈ ຫຼືວ່າຢາກປຶກສາກໍທັກລາຍຢູ່ໜ້າປົກຄລິບມາໄດ້ເດີທຸກຄົນເດີ. ໂດຍ ຖ້າວ່າຄຳເວົ້າຄຳຈາໃດເນາະ ມັນບໍ່ສຸພາບກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ໂດຍ ເຊິ່ງເດີນທາງມາບ້ານສາວໂສດນີ້ກໍໄກພໍສົມຄວນເນາະທຸກຄົນ, ໃຊ້ເວລາຂີ່ລົດມໍເຕີໄຊຢູ່ 1 ຊົ່ວໂມງເພື່ອຊິມາຮອດ. ໂອ້ຍ ບັກໄກໆ. ກໍໂອເຄເນາະທຸກຄົນ, ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປໂອ້ໄປລົມກັບສາວໂສດເພິ່ນພ້ອມໆກັນ. ແລ້ວກໍທີ່ສຳຄັນເນາະ ກໍຕ້ອງກາບຂອບຄຸນຂອບຄຸນ FC ທຸກທ່ານ ທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບ. ໂດຍ ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ເງິນໄຫຼນອງທອງໄຫຼມາ ເຮັງໆລວຍໆເດີ. ໂດຍ ສາທຸເນາະ. ກໍໂອເຄ ໄປພົບໄປພໍ້ກັບສາວໂສດເພິ່ນພ້ອມໆກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍພາ FC ມາຫາສາວໂສດອີກເນາະທຸກຄົນ. ຜູ້ຈົບຜູ້ງາມອີ່ຫຼີ ແປ້ນແວ່ນຢູ່. ກ່ອນອື່ນຂໍຖາມຊື່ກ່ອນເນາະ. ເອົາ ໂດຍ ຊື່ວ່າຈັ່ງໃດນະ? ແອມมี่. ແອມมี่. ແມ່ນ. ເອມมี่ກໍບໍ່ແມ່ນເນາະ. ບໍ່. ຈັກປີແລ້ວອາຍຸ? 18 ປີ. 18 ປີ. ຜ່ານມານີ້ເຄີຍແຕ່ງງານແລ້ວບໍ່? ບໍ່ເຄີຍ. ຍັງບໍ່ເຄີຍແຕ່ງງານ. ແມ່ນ. ຊູ້ແຟນໄດ້ຊະ ເຄີຍມີແລ້ວ? ເຄີຍມີ. ແຕ່ເລີກກັນ. ແມ່ນ. ຄົບກັນໄດ້ຈັກເດືອນ? ບໍ່ຮອດເດືອນ. ບໍ່ຮອດເດືອນ. ຕາມພາສາເດັກນ້ອຍເນາະ. ແມ່ນ. ເຈົ້າເອງນີ້ແບບເປັນລູກຜູ້ທີເທົ່າໃດ? ຜູ້ທີສາມ. ມີອ້າຍນ້ອງຄີງທັງໝົດຈັກຄົນ? ຫ້າຄົນ. ຫ້າຄົນ. ຄືມື້ນີ້ນີ້ອອກມາເປີດໃຈ ຫາຄົນຄຸຍຊື່ບໍ່ ຫຼືວ່າຫາຄູ່ຊີວິດ? ຫາຄົນຄຸຍ. ຫາຄົນຄຸຍ. ຄຸຍໄປຄຸຍມາ ຄຸຍຖືກໃຈແລ້ວ ກໍຊິເອົາຢູ່ບໍ່? ເອົາ. ຄຸຍໄປຄຸຍມາ ຄຸຍໄດ້ໃຈແລ້ວກໍເອົາແຫຼະເນາະ. ມີແມງຂີ້ນາກຕອມຕາຢູ່. ທາງເຈົ້ານີ້ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍ. ຕອນນີ້ຢ່າແລ້ວບໍ່ ຫຼືຍັງ? ຢ່າແລ້ວ. ຢ່າແລ້ວ. ຮຽນຮອດຫ້ອງໃດ? ມ.4. ຮອດຫ້ອງ ມ.4. ເປັນແນວໃດຄືຢ່າ ເສດຖະກິດຊີ້ບໍ່? ແມ່ນ. ອອກໄປຫາເງິນ. ອອກໄປຫາເງິນ. ຫາເງິນເມືອງໄທບໍ່ ຫຼືເມືອງລາວເຮົານີ້? ເມືອງລາວ. ໂອ້ ເຮັດງານໂຮງງານບໍ່ ຫຼືວ່າແນວໃດ? ແມ່ນ. ໄດ້ຈັກເດືອນໄປເຮັດງານ? ບໍ່ຮອດເດືອນ. ບໍ່ຮອດເດືອນຊ້ຳ. ມັນເປັນແນວໃດ ວຽກໜັກ? ບໍ່ ອາຍຸບໍ່ຮອດ. ຕອນນັ້ນອາຍຸຍັງບໍ່ຮອດ. ແມ່ນ. ໄປເຮັດງານໃສກໍຢາກຍາກເນາະ. ແມ່ນ. ເພິ່ນກໍໃຫ້ເງິນເດືອນຢູ່ບໍ່? ບໍ່ຮອດເດືອນ. ໃຫ້. ຫຼາຍປານໃດ? ຮອດບໍ່ລ້ານ? ບໍ່ຮອດ 500,000. 500,000. ຕອນນີ້ຖືວ່າຢ່າໂຮງຮຽນແລ້ວສະໜິດຮຽບຮ້ອຍ. ແມ່ນ. ພາສາລາວ ພາສາໄທກໍອ່ານໄດ້ຮຽບຮ້ອຍ. ຕອບແຊັດຕອບລາຍຖືວ່າບໍ່ມີບັນຫາເນາະ. ແມ່ນ. ອອກມາເປີດໃຈນີ້ມີສະເປັກຕັ້ງໄວ້ຢູ່ບໍ່ນະ? ບໍ່ມີ. ບໍ່ມີ. ເອົາອາຍຸຈັກປີກະວ່າ? 35 ຂຶ້ນໄປ. 35 ຂຶ້ນໄປ. ຂຶ້ນໄປຫາຈັກປີບັດນີ້? 60 50 50 60. ຜ່ານມາຄົນທີ່ເຮົາຄຸຍນີ້ອາຍຸນ້ອຍກວ່າ? ແມ່ນ. ກໍເລີຍຄົບກັນບໍ່ໄດ້ດົນເນາະ. ຜິດກັນບໍ່? ແມ່ນ. ຫຼືວ່າເພິ່ນມີຜູ້ສາວໃໝ່ ຫຼືເຈົ້າມີຜູ້ບ່າວໃໝ່? ບໍ່ເຂົ້າໃຈກັນ. ບໍ່ເຂົ້າໃຈກັນ. ກໍມັກໜຸ່ມທາງໃດເປັນພິເສດແບບນີ້ ລາວ ໄທ ຫຼືຕ່າງປະເທດ? ທາງໃດກໍໄດ້. ທາງໃດກໍໄດ້. ເຄີຍມີຜູ້ບ່າວມາຫາເຮົາເຮືອນຢູ່ບໍ່? ບໍ່ມີ. ອອກມາເປີດໃຈນີ້ ພໍ່ແມ່ກໍຮູ້ຢູ່ບໍ່? ແມ່ນລັກມາເປີດໃຈບໍ່? ຮູ້. ຮູ້ຢູ່. ເອື້ອຍອ້າຍນີ້ມີຄອບຄົວເບິດບໍ່? ມີແຕ່ອ້າຍ. ມີແຕ່ອ້າຍ. ຍັງສີ່ຄົນບໍ່ມີຄອບຄົວ? ແມ່ນ. ພໍ່ແມ່ກໍຍັງເບິດແລ້ວບໍ່? ເສຍ. ແມ່ເສຍແລ້ວ. ໂອ້ ຍັງແຕ່ພໍ່. ເພິ່ນເອົາເມຍໃໝ່ແລ້ວບໍ່? ຍັງ. ຍັງຢູ່ກັບລູກ. ມີສຽງກວກໆ ຂໍອະນຸຍາດນະ ໝານີ້ໃຫຍ່ຈ້ະ ຕົວໃຜຕົວມັນ. ໂອ້ຍ ແມ່ເສຍໄປໄດ້ຈັກປີແລ້ວຊັ້ນນະ? 5 ປີແລ້ວ. 5 ປີແລ້ວ. ອຸບັດຕິເຫດບໍ່ ຫຼືວ່າພະຍາດ? ພະຍາດ. ເຮັດອາຊີບຫຍັງຢູ່ເຮືອນ? ເຮັດນາຢູ່ບໍ່? ແມ່ນ. ເຮັດນາ. ໄດ້ເຂົ້າຫຼາຍຢູ່ບໍ່? 50-60. 50-60 ພໍໄດ້ກຸ້ມກິນເນາະ. ແມ່ນ. ຍາມແລ້ງຊີ້ກໍເຮັດອາຊີບເສີມຢູ່ບໍ່? ເຮັດ. ເຮັດຫຍັງ? ປູກມັນ. ປູກມັນ. ພໍ່ແລ້ວບໍ່? ແມ່ນ. ໂອ້ ຖືວ່າພໍ່ເຈົ້ານີ້ກໍຍັງມີຄວາມອົດທົນເນາະ ຢູ່ນຳລູກຈົນຮອດ 5 ປີ. ບາງຄົນນີ້ເມຍເສຍບໍ່ທັນຮອດປີກໍເອົາເມຍໃໝ່ເດ້. ແຕ່ນີ້ເພິ່ນຍັງຢູ່ນຳຊຸມເຈົ້າຈົນຮອດ 5 ປີ. ລູກເພິ່ນຜູ້ນ້ອຍສຸດນີ້ຈັກປີ? 8 ປີ. 8 ປີ. ດຽວນີ້ຫັ້ນນະ? ແມ່ນ. ສະແດງວ່າແມ່ເຈົ້າເສຍກໍແຕ່ນ້ອງເຈົ້າ 3 ປີເນາະ. ເກັ່ງເນາະ ພໍ່ເຈົ້າລ້ຽງລູກຫ້າຄົນ. ຢູ່ເຮືອນຕົວເອງບໍ່ ຫຼືຢູ່ເຮືອນນຳພໍ່ເຖົ້າແມ່ເຖົ້າ? ຢູ່ເຮືອນຕົວເອງ. ພໍ່ເຈົ້າກໍເປັນຄົນກັບບ້ານນີ້ແຫຼະຕິ? ແມ່ນ. ຖ້າວ່າເຈົ້າມີຄອບຄົວນີ້ ຊິເອົາແບບມາຢູ່ເຮືອນເຈົ້າພີ້ບໍ່ ຫຼືໄປຢູ່ເຮືອນນຳຜົວເຈົ້ານະ? ມາຢູ່ພີ້. ເປັນຫຍັງຄືບໍ່ຢາກໄປຢູ່ເຮືອນເພິ່ນ? ບໍ່ມີຜູ້ຢູ່ເຮືອນ. ບໍ່ມີຜູ້ເບິ່ງນ້ອງເບິ່ງນົງເນາະ. ແມ່ນ. ຜູ້ເພິ່ນມີຄອບຄົວນັ້ນ ເພິ່ນໄປຫາເງິນເມືອງໄທບໍ່? ບໍ່ ຢູ່ໃນບ້ານນີ້. ອອກເຮືອນແລ້ວ. ສະແດງວ່າຍັງສີ່ຄົນບັດນີ້. ແມ່ນ. ຫາທັງພໍ່ເພິ່ນ. ແມ່ຍິງຈັກຄົນກໍ? ສອງ. ສອງ ເຈົ້າກັບເອື້ອຍ. ແມ່ນ. ພໍ່ຮ້າງພໍ່ໝ້າຍກໍຮັບໄດ້ຢູ່ບໍ່ນະ? ໄດ້. ມີລູກຕິດລູກຫຍັງກໍຮັບໄດ້ເນາະ. ໂດຍ ອາຍຸນ້ອຍ ຫາກຮັບໄດ້ຢູ່ເນາະທຸກຄົນ. ບາງເທື່ອກໍຊິລັກຢິກລູກເພິ່ນຢູ່ແລ້ວ ຄັນມັນດື້ກໍໄດ້. ທາງເຈົ້າເອງນີ້ເປັນຄົນນິໄສໃຈຄໍແບບໃດຊັ້ນນະ? ເຮົາບໍ່ ໃຈ ຄົນງຽບໆ ງຽບໆ. ເວລາງອນນີ້ສະແດງອອກແບບໃດ? ງຽບບໍ່ ຫຼືວ່າແຮງດ່າໂວຍວາຍ? ງຽບ. ເວລາງອນນີ້ແມ່ນສົບງຸ້ມເຂົ້າກັນນັ້ນແລ້ວ. ທຸກຄົນເອີຍ ມີແຕ່ເຈົ້າງອນແບບບໍ່ປາກເລີຍ ສົບງຸ້ມເຂົ້າກັນນັ້ນແລ້ວ. ເຄີຍໄປທ່ຽວ ເຄີຍໄປຫາທ່ຽວຢູ່ບໍ່? ຮອດສະຫວັນສະວິນໄປບໍ່? ໄປ. ໄປເປັນແບບງານເທດສະການບໍ່ ຫຼືວ່າໄປຊື່ໆ? ແມ່ນ ງານເທດສະການ. ແບບບຸນສົ່ງຫອກສົ່ງເຮືອວ່າຊີ້ຕິ. ຝັ່ງໄທເຄີຍໄປຢູ່ບໍ່? ບໍ່ເຄີຍໄປຈັກເທື່ອ. ມຸກດາຫານນີ້ກໍຍັງບໍ່ເຄີຍໄປ. ຖ້າວ່າ FC ມາຫາມາຫຼິ້ນຮອດເຮືອນນີ້ກໍສະດວກຕ້ອນຮັບຢູ່ບໍ່? ກໍໄດ້. ກໍໄດ້ເນາະ. ຢ້ານວ່າບາງທີ FC ເພິ່ນບໍ່ເຊື່ອເດ້ ໂອ້ຍ ຢ້ານສາວນີ້ມີຜົວຊຸກເຊື່ອງໄວ້ແລ້ວ. ນ້ອງເພິ່ນກໍຢາກຄຸຍເບິ່ງກ່ອນເນາະ. ແມ່ນ. ເພາະວ່າອາຍຸກໍຍັງນ້ອຍຢູ່. ຜູ້ບ່າວແຖວບ້ານນີ້ບໍ່ມີບໍ່ ຜູ້ມາແອບມັກແອບແດ່? ມີແຕ່ບໍ່ມັກ. ໂອ້ ມີແຕ່ເພິ່ນບໍ່ເປີດໃຈຄຸຍນຳເນາະ. ເພິ່ນມັກໜຸ່ມທາງໄກທຸກຄົນ. ຄັນວ່າເພິ່ນນັດໃຫ້ໄປຫຼິ້ນໄປທ່ຽວຢູ່ແຖວມຸກດາຫານນີ້ເດ້ ຈະໄປໄດ້ບໍ່? ວ່າງກໍໄປ. ຮະ? ໄດ້. ໄດ້ເນາະ ແຕ່ໄປກັບໝູ່ ບໍ່ໄປຄົນດຽວ. ແມ່ນ. ອໍ ຢ່າເພິ່ນຊົກທ້ອງໄປເລີຍ. ໄປກັບໝູ່ເນາະ ຊັ້ນກໍໄປກັບຢູທູບກໍໄດ້. ແມ່ນ. ໄປນັດພໍ້ກັນ ໄປເບິ່ງຊະກ່ອນ ແລ້ວກໍຈັ່ງນັ້ນກໍໄດ້. ເພິ່ນກໍບໍ່ເຮັດໂລໂລເລເລດອກ ມີແຕ່ເຮົານີ້ແຫຼະຄິດຢ້ານຊື່ໆ. ເຮົາຄິດຢ້ານໄປເອງ ເພິ່ນກໍແຮ່ງຄິດຢ້ານເຮົາຄືກັນແຫຼະ. ເພິ່ນຄິດຢ້ານເຮົາ ເຮົາຄິດຢ້ານເພິ່ນ ແບບດຽວກັບເສືອ ເສືອກໍຢ້ານຄົນ ຄົນກໍຢ້ານເສືອຢູ່. ທາງເຈົ້າເອງນີ້ແຕ່ງກິນເປັນບໍ່ນະ? ເຮັດກິນເປັນຢູ່ບໍ່? ພໍໄດ້ເນາະ. ແມ່ນ. ຄູ່ມື້ນີ້ສ່ວນຫຼາຍຄົນເຮັດກິນໃນເຮືອນນັ້ນເປັນໃຜ? ເປັນເຈົ້າບໍ່ ຫຼືເປັນເອື້ອຍ? ເຮົາ. ອໍ ເພາະວ່າເອື້ອຍຢູ່ໄທ. ເອື້ອຍຢູ່ໄທ. ແມ່ນ ຢູ່ຄົນດຽວ. ມີແຕ່ເຈົ້າແຫຼະເນາະ ເຮັດພະແລງພາງາຍ. ແມ່ນ. ພໍ່ໃນແຕ່ລະມື້ເພິ່ນໄປໃສ? ເພິ່ນຢູ່ນາ. ໂອ້ ເພິ່ນນອນນາເລີຍ ເຮັດສວນ. ຢູ່ເຮືອນນີ້ມີແຕ່ເຈົ້າກັບນ້ອງເນາະ. ແມ່ນ. ນ້ອງເຂົ້າໂຮງຮຽນແລ້ວຕິ? ເຂົ້າ. ອອກໂຮງຮຽນຍ້ອນເສດຖະກິດທຸກຄົນເດ້ ແມ່ກໍເສຍແດ່ເນາະ ກໍເລີຍດຶງໜ້າດຶງຫຼັງແລ້ວບາດ. ຄັນຜູ້ບາງຄົນນີ້ເມຍເສຍນີ້ເອົາເມຍໃໝ່ແຫຼະ. ຄັນເພິ່ນເອົາເມຍໃໝ່ ເຈົ້າກໍຊິອະນຸຍາດຢູ່ບໍ່? ພໍ່ເຈົ້າ. ແລ້ວແຕ່ເພິ່ນ. ແລ້ວແຕ່ເພິ່ນເນາະ ເພາະວ່າມັນເປັນຄວາມສຸກຂອງເພິ່ນ. ຢ້ານວ່າຫ້າມບໍ່ໃຫ້ເຈົ້າເອົາໄດ້ພໍ່ເອີຍ ບໍ່ຫ້າມເນາະ. ໂດຍ ທາງເຈົ້າເອງນີ້ມີຊ່ອງທາງຕິດຕໍ່ທາງໃດນະ? ທາງລາຍ. ທາງລາຍ. ສະດວກຄຸຍກັບເພິ່ນນີ້ເວລາໃດກະ? ເວລາ ຊ່ວງໃດ? ຊ່ວງຕອນງາຍ. ຕອນງາຍບໍ? ຕອນງາຍນີ້ແມ່ນຕອນທ່ຽງທຸກຄົນ. ຢ່າວ່າ FC ວ່າແມ່ນຫຍັງຕອນງາຍວະ ຕອນງາຍນີ້ແມ່ນປະມານຕອນທ່ຽງເນາະ. ນອນເດິກບໍ່? ບໍ່ເດິກ. ບໍ່ເດິກ. 3 ທຸ່ມ. 3 ທຸ່ມບໍ? 2 ທຸ່ມນີ້ກໍ 8 ໂມງເນາະ 3 ທຸ່ມນີ້ກໍ 9 ໂມງ. ເພື່ອແຕ່ງແລງແຕ່ງງາຍແລ້ວກໍໄດ້ຄຸຍໜ້ອຍໜຶ່ງ. ກໍມີຫຍັງຢາກຝາກເຖິງໜຸ່ມໆຢູ່ບໍ່? ບໍ່ມີເນາະ. ຖ້າວ່າ FC ທັກມາ ຫຼືວ່າເພິ່ນລາຍມາກໍຕອບເພິ່ນແດ່ເດີ. ໂດຍ. ບໍ່ເປັນຄົນຂີ້ອົງເດ້ເຮີ້ຍ ໜ້າຕາຜູ້ຈົບຜູ້ງາມ ແຊັດມາກໍດອງໄວ້ຢູ່ຄືໜໍ່ໄມ້ດອງນີ້ບໍ່ໄດ້ເດ້. ເຈົ້າໜ້າທີ່ວ່ານະ ສາວນີ້ຜູ້ຈົບຜູ້ງາມ ບັດຄືໃຈດຳແທ້ວ່າ ແຊັດໄປກໍບໍ່ຕອບ. ກໍໂອເຄເນາະນາງ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນໃໝ່ອີກມື້ໜ້າເນາະ. ໂດຍ. ໂດຍ ສະບາຍດີ. ກໍໂອເຄເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວໂສດເພິ່ນເປັນທີ່ລຽບຮ້ອຍແລ້ວເນາະທຸກຄົນ ກໍຫວັງວ່າຊິຖືກມົກຖືກໃຈບໍ່ຫຼາຍກໍໜ້ອຍເນາະ. ຖ້າຫາກວ່າ FC ທ່ານໃດສົນໃຈຢາກທັກຫາສາວໂສດ ກໍທັກລາຍຢູ່ໜ້າປົກຄລິບມາໄດ້ເດີທຸກຄົນເດີ. ໂດຍ ຖ້າຫາກວ່າພາບໃດເນື້ອຫາໃດມັນບໍ່ເໝາະສົມເນາະ ກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ກໍໂອເຄ ສຳລັບຄລິບນີ້ກໍມາຮອດໝ່ອງນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີເນາະ. ໄວ້ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ຂໍຕົວລາກັບບ້ານກ່ອນ ເພື່ອຊິກັບບ້ານນີ້ກໍໃຊ້ເວລາຢູ່ 1 ຊົ່ວໂມງ. ປ້າ ແມວຂຶ້ນໄປນອນຢູ່ຫຼັງພຸ້ນເນາະ. ເຈົ້າວ່າມັນບອກເລກກໍບໍ່ຈັກມານີ້ເນາະ. ຂຶ້ນໄປນອນຕາກແດດຄັກແທ້ເນາະ ປານຝຣັ່ງເຮົາເລີຍ. ໂອເຄ. ບາຍບາຍເນາະ ໄວ້ພໍ້ກັນໃໝ່ອີກເດີທຸກຄົນເດີ. ອັນນີ້ກໍບໍ່ແມ່ນເສົາຫຍັງເດີທຸກຄົນເດີ ເປັນເສົາທີ່ເພິ່ນໂຮງເຜົາດິນຈີ່ ບໍ່ແມ່ນວ່າບ່ອນເພິ່ນຈູດຄົນຕອກຄົນຕາຍເດ້ນີ້ນະ ເພິ່ນໂຮງເຜົາດິນຈີ່ເນາະ ຄວັນມັນຊິໄປອອກຢູ່ເທິງຫັ້ນ ແຕ່ຕອນນີ້ເພິ່ນບໍ່ໄດ້ເຜົາ. ບາຍບາຍ.